10,000 ບໍ່? ອາດີດາສ. ໄປກິນນະ. ນີ້ບັນຍາກາດໃຫ້ນະ. ມື້ນີ້ເຮົາຊິອອກເມືອນາ ແຕ່ວ່າກ່ອນອອກເມືອນາເຮົາຕ້ອງຕຸນຂອງຊະກ່ອນເນາະ. ແລ້ວແລ້ວ ຂອບໃຈເດີ. ດີໃຈລວມບໍ່? 10,000 ບໍ່? ຂອບໃຈ ຂອງຝາກຂອງຫວານ. ຂອງຕ້ອນລູກຫຼານ. ເປັນຫຍັງ ເຂົ້າສີນີ້? ບ່າວເຊໂນເພິ່ນອະນາໄມ. ໂອ້ ເນາະ ເມື່ອຍພີ່ນ້ອງເອີຍ ເມື່ອຍຫຼາຍ ເມື່ອຍຫຼາຍ. ຊວນເພິ່ນມາອະນາໄມນຳເດີ. ຮະ ເອົາຮັບເດີ. ມາໂລດ. ໂອ້ຍ ຮ້ອນ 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 ມາໂລດ. ມາອະນາໄມຊ່ອຍເພິ່ນແດ່ເດີ ຢູ່ນາພີ້. ໃສ່ຕາໜ່າງອ້ອມໝ່ອງນານີ້ແຫຼະ ຊິໄວ້ລ້ຽງສັດວ່າຊັ້ນ ລ້ຽງທຸກຢ່າງ. ເອີ ໂຕທັອບ ໂຕທັອບ. ບາດນີ້ເຮົາຊິມາຂຸດຂີ້ກະເດືອນເນາະ ແລ້ວເບິ່ງວ່າມື້ແລງນີ້ເຮົາຊິເຮັດຫຍັງເນາະ ວ່າເຮົາຊິໄດ້ຫຼືບໍ່ ລໍຕິດຕາມເບິ່ງເນາະ. ເອົາແລ້ວ ມັນກໍເບິດແລ້ວຂອງກູ. ກຳລັງຫາຫຍັງເນາະ? ຂຸດຂີ້ກະເດືອນ. ໂອ້ ຫົວຂາດຊ້ຳ ນີ້. ໄສ້ເດືອນ ໄສ້ເດືອນ ນີ້. ຖືວ່າຄົບເນາະ ອຸປະກອນເຮົາ. ຄົບ ຄົບ. ມີເບັດ ຮູ້ແລ້ວຊັ້ນ ຂີ້ກະເດືອນພໍ. ນີ້ 30-40 ຄັນກໍພໍແລ້ວ. ເຢັນຕົ້ມກ່ອນ ເອົາອຽນ ເອົາອຽນ. ວິທີໃສ່ເບັດບ້ານໆ. ລອງເບິ່ງເນາະວ່າຢູ່ໃນໜອງນີ້ຊິໄດ້ບໍ່. ໃຫ້ພີ່ນ້ອງມາໃສ່ເບັດກົບເດີນີ້ນະ ຢູ່ທົ່ງໄຮ່ທົ່ງນາ ບໍ່ມີຫຍັງເດນີ້ ນີ້ໃສ່ເບັດກົບນີ້ ນີ້ ໃສ່ເບັດກົບນີ້ ຂີ້ເດືອນພີ່ນ້ອງນີ້ ເຫັນບໍ່ ຂີ້ເດືອນ ໂອ້ຍ ໂຕນ້ອຍ ຂີ້ເດືອນກໍດີ ຍັງໄດ້ຢູ່ ນີ້ ດຽວກໍໄປ ເຂົ້າໄປ ນີ້ພີ່ນ້ອງ ນີ້ ຂີ້ເດືອນນີ້ ໄປແລ້ວນີ້ ຮຽບຮ້ອຍ ພໍດີໝ່ອງນີ້. ໃຫຍ່ໆ ດີກວ່າ ດັງ ຄົບພໍດີແລ້ວນີ້ ໂອ້ຍ ບໍ່ໄດ້ໃສ່ດົນນີ້ພີ່ນ້ອງເອີຍ ເບິ່ງເດີນີ້ ເອົ້າ ຄືແຂງແທ້ ນີ້ ໝານແທ້ໆ ໂຕນີ້ນະ. ມາໂຕ ເບິ່ງເດີພີ່ນ້ອງ ລຸຍລົງມາໃສ່ເບັດກົບເດີມື້ນີ້ ຟັງເບິ່ງຜົນວ່າຊິໄດ້ຫຼືບໍ່ເນາະມື້ນີ້ ເບິ່ງນ້ຳ. ຕ່ຳກວ່ານີ້ເນາະ ແລ້ວ ໄປຢູ່ຮ່ອງນາຕົວເອງ. ໃສ່ແບບສະບາຍໆ ໃສ່ຕາມຫ້ວຍຕາມຮ່ອງເນາະ ຢູ່ນາ ມັນກໍປະມານນີ້ແຫຼະ. ແບບວິຖີຊາວບ້ານຄັກແນ່ເນາະ ອັນນີ້ ລຸຍແທ້ລຸຍວ່າ. ຂຶ້ນແລ້ວ. ກໍດີດາ ໄດ້ເປັນຢູ່ຕາແຫເນາະ. ຂ້າມໄປໃສ່ຢູ່ມຸມອື່ນຂອງນາເນາະ. ນາກໍນາມີແຕ່ຫຍ້າ ນາບໍ່ງາມ. ຂອບເຂດນາຕົວເອງເນາະນີ້. ຖືວ່າເຮົາຫາຢູ່ຫາກິນໄດ້ເນາະ. ມື້ກ່ອນນີ້ກໍພັນທາງລົງນະຄັບ ລູກເກາະເພື່ອຕຳໃນບາງລະບ້າ ວ່າເຈັບດົນເຈັບນານກັນກະເນາະ ເຈັບບໍ່ເຊົາຈັກເທື່ອ. ໂອ້ ຄັກອີ່ຫຼີເນາະ. ໄດ້ກັບມາຮອດຍາມຄືນເນາະ ເຮົາກຳລັງອອກໄປຢາມເບັດເນາະ ລອງເບິ່ງວ່າຊິໄດ້ຫຼືບໍ່. ໄປ. ໂອ້ຍ ແຫ້ວ ໄດ້ແຕ່ຫຍ້າ. ອອກນະໂບະ ອີກແລ້ວອັນນີ້ ໂບະ ໂບະ. ຕົວແລກເນາະ ຖືກຫຍັງຫັ້ນນະ? ໂອ້ ເປັນປານິນເນາະ. ຕົວແລກເນາະ. ເດີພີ່ນ້ອງ ນີ້ກວ່າມັນເປັນປີ ໄປແນວໃດນີ້ພີ່ນ້ອງ ໄປ. ບໍ່ຕິດ. ໂທ້ ຫາກິນແຖວຫ້ວຍແຖວຮ່ອງນີ້ບໍ່ໄດ້ເດີພີ່ນ້ອງ. ໂອ້ ເຈີແນ່ນີ້. ເບິ່ງກວ່າ ນີ້ ງູໄປໄດ້ເລີຍເດ້. ໂອ້ ຕິດຕາມໄປນຳເນາະ ຊື່ໂບ ໄປໂບ ໄປ. ໂອ້ຍ ພາດມາຍາມເດິກພຸ້ນລະ. ເພິ່ນວ່າ ໂອ້ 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 ໂອ້. ໂຕທີສອງ ໂຊແດ່ ປິດຂຶ້ນມາ. ຖອດໝົດເບັດກ່ອນນະ. ເຮັດມາ. ໂອ້ຍ ຢ່າປາກຫຼາຍ. ເຮົາກໍຊິມາຢາມເບັດຕອນເຊົ້າເນາະ ວ່າຊິໄດ້ບໍ່ ໄປເບິ່ງກັນເລີຍເນາະ. ໄດ້ແລ້ວເນາະ. ຕົວທີສອງ ຕອນເຊົ້າມາແລ້ວ ໄດ້ມາແລ້ວຕອນເຊົ້າ ຕົວໜຶ່ງເກົ່າ. ອ້າວ ຕົວໃຫຍ່ເຕີບເນາະຕົວນີ້. ຖືກອີກແລ້ວ ຢູ່ ຖືກອີກແລ້ວ ຖືກອີກແລ້ວ ອັນຫວານ ມາແລ້ວ ມາແລ້ວ. ຫວານຢູ່ໃດຕອນເຊົ້າ. ເຈັບໜ້າກ້ອງເນາະ. ໃຫຍ່ ໃຫຍ່ ມາອີກແລ້ວ ມາອີກແລ້ວພີ່ນ້ອງ. ຖືກອີກແລ້ວເນາະ. ເອົາ ເຕັ້ນລົງຍັງ. ໂອ້ ໂອ້. ນີ້ບັນຍາກາດໄຮ່ນາຕອນນີ້ ຍາມເຊົ້າ. ໜຶ່ງແຕ້ມ. ໃຫຍ່ຂຶ້ນ ໃຫຍ່ຂຶ້ນ ຄືວ່າພີ່ຕອນເຊົ້າ. ຕອນເຊົ້ານີ້ຢາກໝານແດ່ເນາະ. ແລະ ນີ້ ອີກໜຶ່ງແຕ້ມ. ໂອ້ຍ ອັນນີ້ຢາກໄດ້ຈັກຊັອດ ພໍແລ້ວ ສ່ວນຈະປາດກ້ອງເຕັມ ຖືກເລີຍ ປາດກິນ. ໂອ້ ໃຫຍ່ ໝໍນີ້ກະເນາະ. ຕົວໃຫຍ່ເດີນີ້. ເຢ້ ໂອ້ ນັກລ່າເລີຍ. ເຢ້ ເບິ່ງກ່ອນ ຈົນເບັດ. ເບິດ ຫຼັງສຸດທ້າຍ. ບໍ່ຖືກເນາະ ມີແຕ່ກຸມາ. ມາ ເຮົາມາສະຫຼຸບຜົນງານໃສ່ເບັດກົບເຊົ້ານີ້ກັນເນາະ ໄດ້ຫ້າໂຕເນາະ ບວກກັບຄືນນີ້ອີກສອງໂຕ ລວມເປັນເຈັດໂຕເນາະ. ດົນໆໄດ້ມາຢູ່ໄຮ່ຢູ່ນາ ໃຊ້ຊີວິດຢູ່ກັບທຳມະຊາດ ກະໂອເຄຢູ່ເດ້ເນາະ ກະບໍ່ໄດ້ສິ້ນເປືອງຫຍັງຫຼາຍ ຫາກິນກັບທຳມະຊາດເນາະ. ຍິ່ງເປັນຍຸກທີ່ເສດຖະກິດຕົກຕ່ຳແບບນີ້ ກະເອົາເປັນວ່າ ຖ້າຫາກວ່າມັກຄລິບນີ້ກໍຊ່ວຍກັນກົດໄລ ກົດ Subscribe ຫຼື ຄອມເມັນໃຫ້ແດ່ເດີເນາະ ຈະຍິນດີຕອບທຸກຂໍ້ຄວາມເລີຍ. ສ່ວນຕອນນີ້ຂໍໄປປີ້ງກົບເນາະ ກິນເຂົ້າເຊົ້າກ່ອນກັບສະຫວັນກ່ອນເດີ. ຂອບໃຈ ບາຍ.